ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງ FC ທ່ານຜູ້ຊົມທຸກທ່ານເນາະ. ກ່ອນທີ່ເຮົາຈະໄປຮັບຊົມເບິ່ງໝູ່ບ້ານເນາະ ແລະກະແຕ່ລະຫຼັງຄາເຮືອນ ວ່າເພິ່ນກິນຢູ່ແນວໃດແດ່ເນາະ ວ່າເພິ່ນຢູ່ແບບໃດແດ່. ໝູ່ບ້ານແຫ່ງນີ້ກໍຄືຢູ່ກາງປ່າກາງດົງ ພໍ່ແມ່ພີ່ນ້ອງເນາະ. ໄປເບິ່ງນຳກັນ ພໍ່ແມ່ພີ່ນ້ອງ. ຕິໂທ ນີ້ ໝູ່ບ້ານແຫ່ງນີ້ກໍຊິຢູ່ກາງປ່າເນາະ. ນີ້ເຫັນບໍ່? ໂອ້ ຜູ້ບ່າວໂສດເພິ່ນຈະຢູ່ແບບນີ້ບໍ່? ຜູ້ບ່າວໂສດນີ້ ຫື? ບ່ອນນີ້ມີສັນຍານບໍ່ ບ່ອນນີ້? ມີຢູ່. ໂອ້ ບ່ອນນີ້ເພິ່ນວ່າມີຢູ່. ມີໄດ້ໄປທາງເລີບໍ່? ບໍ່. ວ່າຊິເຮີພາຍ່າງເບິ່ງໝູ່ບ້ານເຈົ້າໄດ້ບາດນີ້. ໝູ່ບ້ານນີ້ຈັກຫຼັງຄາເຮືອນ ໝູ່ບ້ານນີ້? ຫົກ. ຫົກຫຼັງຄາເຮືອນ. ໂດຍ. ໂອ້ ມີໂຮງຮຽນບໍ່? ບໍ່ມີ. ນີ້ ໄມ່ມີໂຮງຮຽນ. ເອົາ ບັດຍາມໄປເຮົາໂຮງຮຽນເດ້ສະ? ໄປເຂົ້າຢູ່ບ້ານ. ໂອ້ ເຂົ້າຢູ່ບ້ານກະລ້າງເລີຍ. ໂດຍ. ໂອ້ ເພິ່ນກະຊິເປັນຫຼານຂອງຜູ້ກີ້ໜຶ່ງນີ້ແຫຼະ ຜູ້ແມ່ປ້າທີ່ເຮົາຂຶ້ນໄປສຳພາດຢູ່ໃນຄລິບວິດີໂອກ່ອນນະ ພໍ່ແມ່ພີ່ນ້ອງ. ຢູ່ນີ້ກະໄມ່ມີໂຮງຮຽນເນາະ. ແຕ່ວ່າຈະເຂົ້າໂຮງຮຽນນີ້ກະຕ້ອງໄປຢູ່ໃນໝູ່ບ້ານໃຫຍ່ ພໍ່ແມ່ພີ່ນ້ອງ. ເອົາ ຢູ່ແບບນີ້ກະໄມ່ມີໄຟຟ້ານີ້ເດ້ ສະຢູ່ແບບໃດອັນນີ້? ລຶ້ງ ຢູ່ແບບນີ້ແຫຼະ. ໂອ້ ລຶ້ງແຫຼະເນາະ. ແມ່ນ. ໂອ້ ເພິ່ນເຄີຍຢູ່ນະ ພໍ່ແມ່ພີ່ນ້ອງ ເຄີຍຢູ່ ແລ້ວກະເພິ່ນກະຢູ່ກັນແບບນີ້ນະ. ນີ້ ລ້ຽງງົວລ້ຽງຄວາຍພຸ້ນ ພໍ່ໃຫຍ່ເພິ່ນກະເນາະ. ໂອ້ ພໍ່ໃຫຍ່ມີງົວຫຼາຍເນາະ ງົວຄວາຍເພິ່ນພຸ້ນ ຢູ່ໃນໂຊນພຸ້ນນະ. ໝູ່ບ້ານແຫ່ງນີ້ຢູ່ກາງປ່າເດ້ ພໍ່ແມ່ພີ່ນ້ອງເນາະ ຢູ່ກາງປ່າ. ໝູ່ບ້ານແຫ່ງນີ້ມີຫົກຫຼັງຄາເຮືອນ ເພິ່ນວ່າ. ເອົາ ດຽວເຮົາຂຶ້ນໄປຖາມແມ່ປ້ານີ້ກ່ອນ. ໄປນຳກັນບໍ່? ໄປ ດຽວເຮົາຊິພາຍ່າງມາເບິ່ງ. ແຕ່ວ່າໝູ່ບ້ານແຫ່ງນີ້ກະຂາດຈາກໄຟຟ້າໃຊ້. ສະບາຍດີແມ່ປ້າ. ຢູ່ດີມີແຮງເນາະ. ມື້ນີ້ມາຖ່າຍຄລິບເດີ ມື້ນີ້ເດີ. ຊິມາຖ່າຍຄລິບບັນຍາກາດເຮືອນຊານບ້ານຊ່ອງ. ຢູ່ດີມີແຮງຄືເກົ່າ. ໂອ້ ຢູ່ດີມີແຮງ ປວດກະຕົນກະໂຕ. ນີ້ ປວດກະຕົນກະໂຕ ເປັນແລ້ວຍັງວ່າປວດກະຕົນກະໂຕ. ກ່ຽວເຂົ້າ ກ່ຽວເຂົ້າແລ້ວບໍ່? ບໍ່. ນີ້ ໄມ່ໄດ້ກ່ຽວເຂົ້າ ປະຊິປວດກະໂຕ. ບໍ່ ມັນບໍ່ມ່ວນໃນກະໂຕ. ມີມ່ວນໃນກະໂຕບໍ່? ນີ້ແມ່ນມັນຈະເຮີພາພອນໄປຈັກ. ຢ່າວ່າມັນຈະເຮີພາພອນແລ້ວ. ນີ້ເຮືອນຊານບ້ານຊ່ອງເພິ່ນກະຊິມຸງຜ້າໃບຕອງເນາະ. ມຸງຜ້າໃບຕອງ ມຸງຫຍ້າ. ຈັກປີມັນຍັງເດາະເທື່ອໜຶ່ງນີ້ ຈັ່ງໄດ້ປ່ຽນນີ້ ຜ້າໃບຕອງນີ້? ຜ້າໃບຕອງ 2-3 ປີ. ໂອ້ ໂອ້ ມັນເປື່ອຍໝົດເລີຍ. ມັນເປື່ອຍລົງໂລດເນາະ. ເປື່ອຍໝົດເລີຍ. 2-3 ປີຈັ່ງໄດ້ປ່ຽນເທື່ອໜຶ່ງ ເພິ່ນວ່າ. ກະຈົນວ່າມັນເດາະອີ່ຫຼີຫຼໍພຸ້ນແຫຼະເນາະ. ໂອ້ ພໍໄດ້ກັ້ງ ພໍໄດ້ກັ້ງອັນ ກັ້ງຝົນ ກັ້ງຝົນກັ້ງລົມ. ມັນລົມແຮງໆ ມັນສະ. ໂອ້ ຢ້ານມັນສະເນາະ. ເອົາ ຄືຍາມຝົນຕົກນີ້ເດ້ສະ? ຍາມຝົນຕົກນີ້ແຫຼະຫັ້ນ. ຄືເມື່ອວານນີ້ ເອົາໄວ້ເຂົ້າກະໂຕ ຫັ້ນບໍ່ໄດ້ອັດຫັ້ນ ມັນສະເຂົ້າ. ໂອ້ ມັນສະເຂົ້າເລີຍ. ປຽກໝົດແລ້ວເນາະ. ໂອ້ ປະຕູກໍຍັງເປັນປະຕູເລື່ອນພຸ້ນນະ. ປະຕູເລື່ອນໃຊ້ແບບດັ້ງເດີມຄືແຕ່ເກົ່າ ມີໄມ້ຄານ ມີເຄື່ອງອຸປະກອນຫາຢູ່ຫາກິນ ຕິບເຂົ້າຕິບນ້ຳເພິ່ນ. ໂອ້ ເຫັນອັນອຸນ້ຳເພິ່ນ ຖາມແດ່ ອຸນ້ຳນີ້ເຢັນຢູ່ບໍ່? ໂອ້ ກໍເຢັນທຳມະດາຫັ້ນແຫຼະ. ໂອ້ ແຕ່ວ່າບັດນ້ຳກິນນີ້ເດ້ສະ ໄປເອົາຢູ່ເສີ? ໄປຕັກເອົານີ້ນ້ຳສ້າງນີ້. ໂອ້ ຂຸດນ້ຳສ້າງໄວ້. ໂອ້ ນ້ຳສ້າງແບບຂຸດເອງນີ້ແຫຼະຫວາ? ຂຸດເອງນີ້ແຫຼະ. ໂອ້ ຂຸດໃສ່ທໍ່ເລີຍ. ໃສ່ທໍ່. ໂອ້ ຂຸດໃສ່ທໍ່ ພໍ່ແມ່ພີ່ນ້ອງ ເພິ່ນຂຸດແລ້ວ ແລ້ວກະເພິ່ນເອົາມາໃສ່ອຸນີ້ໄວ້ເນາະ. ໃສ່ ໄປຕັກ ແລ້ວກະ ອຸບໍ່ ຫຼືແອ່ງ? ອຸ. ອຸ ໃສ່ອຸ ແລ້ວກະຕັກກິນ. ຕັກກິນ. ເຢັນເນາະ. ເຢັນ ເຢັນຈາກໄຫແບບທຳມະຊາດເລີຍ. ທຳມະຊາດນີ້ແຫຼະ. ໂອ້ ມີໄດ້ຄືແບບວ່າເຢັນຕູ້ເຢັນເນາະ. ບໍ່ຄື. ໂອ້ ຕູ້ເຢັນລູກເອີຍ. ໄປຊ່ຳອຸແລ້ວ. ໂອ້ ເພິ່ນວ່າກະຊ່ຳອຸອັນແລ້ວວ່າຊັ້ນ. ເພາະວ່າໝູ່ບ້ານແຫ່ງນີ້ກາງປ່າ ການດຳລົງຊີວິດກະຊິງຽບສະຫງົບໃນຍາມຕອນຄ່ຳເນາະ. ຕອນຄ່ຳແລງໆແບບນີ້ນີ້ ໄດ້ຍິນແຕ່ສຽງໝາກກະໂລງຄວາຍ ໝາກກະໂລງງົວເນາະ. ໂດຍ. ອໍ ເຈົ້ານີ້ມີລູກຈັກຄົນເນຍ? ລູກບໍ່? ລູ ລູກຂ້ອຍສີ່ຄົນ. ໂອ້ ລູກແມ່ປ້ານີ້ສີ່ຄົນ ພໍ່ແມ່ພີ່ນ້ອງ. ໂອ້ ເອົາຜົວຜູ້ໜຶ່ງ. ໂອ້ ເອົາຜົວຜູ້ໜຶ່ງແລ້ວ. ເອີ. ໂອ້ ຜູ້ຊາຍເດ້ບັດນີ້? ຜູ້ຊາຍຍັງ. ໂອ້ ຜູ້ຊາຍຈັກຄົນລູກແມ່ປ້າ? ສາມຄົນ. ຜູ້ຊາຍສາມຄົນ ພໍ່ແມ່ພີ່ນ້ອງ. ນີ້ເດ້ ເພິ່ນກໍຊິຢູ່ນຳກັນ ເຮັດໄຮ່ເຮັດນາເນາະ ໃນການ ເຮັດໄຮ່ນີ້ນະ. ໂອ້ ເຮັດນາ ພໍ່ແມ່ພີ່ນ້ອງ ໃນການດຳລົງຊີວິດຂອງອັນພີ່ນ້ອງເພິ່ນນີ້ເນາະ. ຫຼືວ່າແມ່ປ້າເພິ່ນນີ້ ຈັກເພິ່ນຊື່ແນວໃດກໍ? ຊື່ໃຜ? ຊື່ເຈົ້າຫະ? ລືມແຫຼະ. ເອີ ຂ້ອຍກໍລືມແຫຼະ. ເອົາອີ່ຫຼີ ເຈົ້າກໍລືມຊື່ຄືກັນບໍ່? ລືມຄືກັນ. ເອີ ຊື່ເຈົ້າ ບໍ່ ຊື່ຫຼິ້ນແບບເພິ່ນເອີ້ນກັນນີ້. ເຂົາເອີ້ນວ່າເລີ? ເອີ ເອີ້ນນີ້ບໍ່? ເອີ ເອີ້ນແມ່ເພິ່ນ. ແມ່ຫີນ. ເອີ ແມ່ຫີນ. ເອີ. ເອີ ຢ່າວ່າເຈົ້າລືມຊື່ເອົາແລ້ວວ່າ ແມ່ປ້າເພິ່ນລືມຊື່ວ່າຊັ້ນ. ເອີ ນີ້ເດ້ ເພິ່ນກໍຊິຢູ່ແບບນີ້ເລີຍ ພໍ່ແມ່ພີ່ນ້ອງ. ຊິກຸ້ມປະມານ 2 ປີ. ຫຼັງຄານີ້ກໍ 2 ປີຄືກັນບໍ່? 2 ປີນີ້ເລີ່ມເດາະບໍ່? ຫຼັງຄາຫັ້ນເຫິງແລ້ວໄດ໋. ໂອ້ ເຫິງເນາະ. ເພາະວ່າມັນຖືກກັບຄວັນໄຟ ມັນກໍໜຽວໄປອີກເນາະ. ຫຼືວ່າມັນດອກຄືກັນບໍ່? ບໍ່ໄດ້ໜຽວແລ້ວ. ມັນຍາມເດືອນ 3 ປຸຍໆ ປຸຍໆ. ໂອ້ ຢ້ານມັນຜຶງອອກພໍແຮງເນາະ. ນີ້ພໍ່ແມ່ພີ່ນ້ອງ ເອົ້າ ຊິປະມານນີ້ແຫຼະ. ເອີ ເບິ່ງບັນຍາກາດຢູ່ໃນໝູ່ບ້ານແຫ່ງໜຶ່ງເນາະ. ໂຕ ດອກໄມ້ດອກໄຫຼ ເຮືອນເພິ່ນນີ້ຈະເຮັດແບບຊົງເກົ່າເລີຍພໍ່ແມ່ພີ່ນ້ອງ. ຈະຂຶ້ນມາຄົວຄັນໄດ ແລ້ວກໍຈະເຫັນເປັນສານຢູ່ທາງກາງເນາະ. ຂ້ອຍກໍມີຮູ້ຈັກວ່າຢູ່ໝູ່ບ້ານເລີຍແນ່ທີ່ວ່າຍັງມີແບບນີ້ເນາະ ແລ້ວກໍຍັງເຫັນແບບນີ້ທີ່ວ່າຢູ່ຈຸ້ມໆກັນເນາະ. ຈຸ້ມໆກັນ ການດຳລົງຊີວິດຂອງພີ່ນ້ອງຢູ່ທາງບ້ານກະລາງເນາະ ຊົນເຜົ່າບຣູນະ ພີ່ນ້ອງ. ເພິ່ນກະຊິຢູ່ແບບຮົ່ມໄມ້ຢູ່ທາງກາງ ແລ້ວກະມີເຮືອນອ້ອມໆກັນເນາະ ເພື່ອວ່າຈະໄດ້ແບບນັ່ງໂອ້ນັ່ງລົມກັນ ຍາມຄ່ຳຍາມແລງກະມ່ວນກັນ ພໍ່ແມ່ພີ່ນ້ອງເນາະ. ອັນນີ້ຄືເຮືອນຊານບ້ານຊ່ອງເພິ່ນ ແຕ່ວ່າເສົາສານເພິ່ນນີ້ກໍ ໂອ້ຍ ຫຼາຍຢູ່ເດ້ນີ້ ດ້ວຍຄວາມໝັ້ນຄົງພຸ້ນລະ ເພິ່ນວ່າ ຢ່າໃຫ້ແບບແໜ້ນເນາະ. ເປັນຄັ້ງໜຶ່ງທີ່ໄດ້ເຮົາມາ ກະຢາກໃຫ້ FC ພໍ່ແມ່ພີ່ນ້ອງໄດ້ເຫັນໄດ້ຊົມນຳກັນເນາະ. ນີ້ກໍເປັນອີກບັນຍາກາດໜຶ່ງເດີ ໂຕນີ້ກໍໄດ້ເນາະ ເພິ່ນເລີຍທີ່ມັກແບບບັນຍາກາດທີ່ສະຫງົບເນາະ. ຊົນເຜົ່າບຣູນະ ບ້ານກະລາງ. ບ້ານແຫ່ງນີ້ກະຊິຢູ່ກາງປ່າກາງດົງນັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ອາໄສຫາຢູ່ຫາກິນຕາມທຳມະຊາດເນາະ ແຕ່ວ່າອຶດເຂົ້າເດ້ເນາະ ໃນຊ່ວງນີ້ນີ້ອຶດເຂົ້າ ເພາະວ່າເຂົາແມ່ປ້າເພິ່ນນີ້ກະອຶດເຂົ້າອຶດນ້ຳຄືກັນ. ສາມສີ່ຫຼັງຄາເຮືອນນີ້ພາກັນຫາແນວໄປແລກໄປປ່ຽນນະ ພໍ່ແມ່ພີ່ນ້ອງ. ໄປແລກໄປປ່ຽນເນາະ ເພາະວ່າເພິ່ນກະໄມ່ໄດ້ແບບວ່າເອົາມືໄປຂໍຊື່ໆເນາະ ເພິ່ນກະຕ້ອງຫາເພື່ອເລີຍໄປແລກໄປປ່ຽນເນາະ. ເອົ້າ ນີ້ເລີຍ ເປັນເຮືອນຊານບ້ານຊ່ອງເພິ່ນເນາະ ຢູ່ກາງປ່າ ຄືຂ້ອຍໄດ້ເວົ້າໃນຄລິບກ່ອນກະຄືກັນ ພໍ່ແມ່ພີ່ນ້ອງເອີຍ. ທ່ານຜູ້ຊົມທຸກທ່ານເນາະ ທີ່ວ່າໄດ້ຮັບຊົມເບິ່ງວິດີໂອແລ້ວເນາະ ມີຄວາມຄິດເຫັນແນວໃດເນາະ ຢາກຄອມເມັນມາກໍຄອມເມັນມາໄດ້ ພໍ່ແມ່ພີ່ນ້ອງ ເພື່ອວ່າມີສ່ວນຮ່ວມໃນຄລິບວິດີໂອຂອງບ່າວບາງເນາະ. ບ່າວບາງກໍຈະຖ່າຍທອດວິຖີຊີວິດຂອງພໍ່ແມ່ພີ່ນ້ອງປະຊາຊົນໃຫ້ໄດ້ເຫັນໄດ້ຊົມນຳກັນ. ນີ້ເຫັນບໍ່? ໂອ້ ເຈົ້າກໍຕຳຫູກຄືກັນບໍ່ແມ່ປ້າ? ໂອ້ ບໍ່ໄດ້ຕຳຫູກ. ໂອ້ ບໍ່ໄດ້ຕຳບໍ່? ໂອ້ ຢ້ານວ່າເພິ່ນຕຳຫູກ ພໍ່ແມ່ພີ່ນ້ອງ. ນັ້ນຄືແຕ່ເກົ່ານີ້ຕຳຫູກບໍ່? ຍັງໜຸ່ມຍັງໜອມຫັ້ນຕຳ. ໂອ້ ເຖົ້າມາ ດຽວນີ້ບໍ່ໄດ້ເຮັດອີກ ບໍ່ໄດ້ຕຳຫູກຕຳຫອນ. ເອົາ ເຫື່ອແຮງເຮົາກໍໝົດແລ້ວເນາະ. ເຫື່ອແຮງກໍໝົດແລ້ວ. ເອີ ແມ່ນແລ້ວ ພໍ່ແມ່ພີ່ນ້ອງ. ໄປ ດຽວໄປຖາມພໍ່ລຸງເພິ່ນກ່ອນ. ອັນນີ້ກໍໜ້າຈະເປັນຜູ້ເຖົ້າໃນໝູ່ບ້ານພຸ້ນແຫຼະ ພໍ່ແມ່ພີ່ນ້ອງ. ປູ້ນ ຍັງຫາບນ້ຳມາຕົງເຕັງຕົງເຕັງມາແລ້ວ ເບິ່ງ ເອົາໃຫ້ເບິ່ງກ່ອນ ພຸ້ນນະ. ເອົາ ກໍຊິຫາບນ້ຳ ຫາບນ້ຳຂຶ້ນເຮືອນຂຶ້ນຊານເດີ ໂຕນີ້ກໍໄດ້. ມາ ດຽວມາຮູ້ຈັກກັບພໍ່ລຸງນຳກັນ ພໍ່ແມ່ພີ່ນ້ອງ. ສະບາຍດີພໍ່ລຸງ. ສະບາຍດີ. ເອີ ຢູ່ດີມີແຮງເນາະ. ຢູ່ດີແນວນັ້ນແຫຼະ. ໝູ່ບ້ານເຈົ້ານີ້ສະຫງົບຄັກ. ເອີ ສະຫງົບແນວນັ້ນແຫຼະ. ສະຫງົບແບບວ່າໄມ່ມີສຽງລົດສຽງລາງ ມິດຈາກອັນພາຍນອກກໍວ່າໄດ້ເນາະ. ແຕ່ວ່າຍັງຕິດຕໍ່ສື່ສານທາງໂທລະສັບນີ້ໄດ້. ເອີ ໂຕນີ້ນະ ນີ້ ພໍ່ໃຫຍ່ນີ້ກໍໜ້າຈະເປັນຜູ້ເຖົ້າຢູ່ໃນໝູ່ບ້ານເລີຍແມ່ນບໍ່? ໂອ້ ຜູ້ເຖົ້າຢູ່ໃນໝູ່ບ້ານເລີຍ. ເພາະວ່າເພິ່ນກໍມີລູກມີຫຼານ ໂອ້ຍ ຫຼາຍຄົນ ພໍ່ແມ່ພີ່ນ້ອງ. ເອີ ຫຼານ ລູກຫຼານຫຼາຍເຕັມໄປໝົດເນາະ. ຫຼານເລນໝົດ. ໂອ້ ຫຼານເລນເລີຍ. ຈັກປີແລ້ວທີ່ວ່າເຮົາມາຕັ້ງໝູ່ບ້ານແຫ່ງນີ້ຫັ້ນ? ເບິ່ງ ປ ປະມານວ່າ 15 ປີເລີຍນະ 15 ປີໄດ້ເນາະ. ລູກຫຼານກໍຈົນໃຫຍ່ໝົດເພິ່ນວ່າ. ໃຫຍ່ໝົດ. ໂອ້ ພໍ່ແມ່ພີ່ນ້ອງ ເພິ່ນກໍຈະພາກັນ ໂອ້ ລູກຫຼານກໍຈົນເອົາຜົວ ເພິ່ນກໍຈະນັ່ງຢູ່ຕາມຕຽງໄມ້ໄຜ່ເລີຍເດ້ນີ້. ພະໄມ້ໄຜ່ ນອນເຢັນແມ່ນບໍ່? ເຢັນ. ໂອ້ ນອນເຢັນ ຍາມມັນຮ້ອນ ກາງຄ່ຳກາງຄືນກໍລົງມານັ່ງຫຼິ້ນຢູ່ພີ້ແຫຼະເນາະ. ເອີ ແມ່ນ ບ່ອນມັນເຢັນ. ເອີ ຫຼາຍໆຄົນດັງໄຟເວົ້າພື້ນກັນເນາະ. ໂອ້ ຄິດເຫັນບັນຍາກາດເກົ່າໆໂລດໄດ໋ຫັ້ນ. ຜູ້ທີ່ເຄີຍດຳລົງຊີວິດເນາະ ພໍ່ເຖົ້າເນາະ. ແບບວ່າໝູ່ບ້ານເຮົາມັນກໍຢູ່ກາງປ່າແດ່ເນາະ ໂຕນີ້ກໍໄດ້ ບ່າວບ້າງກໍເລີຍຢາກສື່ໃຫ້ເຫັນເດີພໍ່ແມ່ພີ່ນ້ອງ ວ່າໝູ່ບ້ານແຫ່ງນີ້ກໍຍັງມີຢູ່ ກາງປ່າກາງດົງ ເຮືອນຍັງມຸງຫຍ້າ ຍັງແອ້ມໂດຍຜາໃບຕອງ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ຄລິບໜ້າຈຶ່ງມາພໍ້ກັນໃໝ່ເນາະ. ຄລິບນີ້ກຳລາພາຈາກ FC ພໍ່ແມ່ພີ່ນ້ອງທຸກຄົນທຸກທ່ານໄປກ່ອນເນາະ. ຂອບບຸນຂອບຄຸນທີ່ຮັບຊົມນະ ແລ້ວກະໃຫ້ກຳລັງໃຈເນາະ. ນີ້ຄືໝູ່ບ້ານຢູ່ກາງປ່າ ພໍ່ແມ່ພີ່ນ້ອງ. ເອົາ ຄລິບໜ້າພໍ້ກັນໃໝ່ເນາະ. ຂອບບຸນຂອບຄຸນ ເພິ່ນເລີຍມີຄອມເມັນແນວໃດກະຄອມເມັນມາໄດ້ເດີ. ເອົາ ໄປແລ້ວ.